ຄືບັນຍາກາດງານສົບເດີພີ່ນ້ອງເດີ, ງານສົບຂອງເຜົ່າມັງກອງ ບຣູມັງກອງພີ່ນ້ອງ, ເມືອງເຊໂປນ ແຂວງສະຫວັນນະເຂດ. ໂອ້ ນີ້ພີ່ນ້ອງເດີ ມີແມງໜ້ຽວເດີ ໜ້ຽວ ຫອຍ ກຸ້ງ. ງົວເມືອບໍ່ນີ້? ມາແຕ່ລ້ຽງງົວ. ຫາກະມາແຕ່ລ້ຽງງົວ. ໂອ້ ຜູ້ນັ້ນຖືກະປ໋ອງຫຼາຍແທ້. ບັນຍາກາດຍາມແລງໆ ພີ່ນ້ອງເອີຍ, ພວກຊາວບ້ານເພິ່ນກັບມາແຕ່ລ້ຽງງົວ ໄລ່ງົວເມືອແລງ. ໄດ້ງົວຫຼາຍເນາະ. ໂອ້ ມາແຕ່ລ້ຽງງົວບໍ່ຍະ? ງົວຫຼາຍເນາະຍະເນາະ. ຊາວບ້ານເພິ່ນມາແຕ່ລ້ຽງງົວພີ່ນ້ອງ. ໝູ່ບ້ານຊົນນະບົດໃນລາວແບບນີ້ແຫຼະ, ລ້ຽງງົວລ້ຽງຄວາຍເພິ່ນແຫຼະ. ຍອດໃບໄມ້ປົ່ງແລ້ວພີ່ນ້ອງເອີຍ, ຍອດຂີ້ເຫຼັກອອກຫຼາຍແລ້ວ. ໝູ່ບ້ານດັ້ງເດີມໃນລາວພີ່ນ້ອງ. ພີ່ນ້ອງເດີນທາງເຂົ້າມາແລ້ວກໍໄດ້ພໍ້ກັບງານສົບພີ່ນ້ອງ, ງານສົບຂອງເຜົ່າມັງກອງພີ່ນ້ອງ. ດຽວເຮົາຊິເກັບງານໃຫ້ເບິ່ງເດີ, ງານສົບເນາະ ທີ່ເພິ່ນກຳລັງຈັດຢູ່ພີ່ນ້ອງ. ອັນນີ້ຄືງານສົບເດີພີ່ນ້ອງເດີ, ງານສົບຂອງພີ່ນ້ອງເຜົ່າມັງກອງພີ່ນ້ອງ. ເພິ່ນກໍຈະຕີກອງອ້ອມໄປນີ້ແຫຼະ. ດ້ານໃນກໍເປັນພີ່ນ້ອງເພິ່ນມາເຝົ້າເນາະ, ເຝົ້າສົບ ຄຸບງັນວ່າຊັ້ນຊະ. ດ້ານໃນພຸ້ນຈະເປັນຍາດເພິ່ນເຝົ້າສົບຢູ່ທາງໃນພຸ້ນ ມາຄຸບງັນ. ຕີກອງແບບນີ້ແຫຼະພີ່ນ້ອງ, ຕີກອງອ້ອມສົບ. ໄດ້ເມື່ອຍກໍປ່ຽນກັນ. ດ້ານໃນກໍຄືຜູ້ເສຍຊີວິດຢູ່ດ້ານໃນ. ນີ້ສຸດຍອດເລີຍ. ນີ້ຄືບັນຍາກາດງານສົບເດີພີ່ນ້ອງເດີ, ງານສົບຂອງເຜົ່າມັງກອງ ບຣູມັງກອງພີ່ນ້ອງ, ເມືອງເຊໂປນ ແຂວງສະຫວັນນະເຂດ. ເຮົາໄດ້ມາພົບພໍ້ແບບບັງເອີນ. ນີ້ຄືງານສົບເນາະ, ງານສົບຂອງເຜົ່າມັງກອງ. ນີ້ຄືການແຫ່ລະປືບ ຕີລະປືບພີ່ນ້ອງ. ພໍ່ເຖົ້າເພິ່ນມັກແລ້ວອອກກ້ອງ. ໂອເຄພີ່ນ້ອງເນາະ ເຮົາໃຫ້ເບິ່ງປະມານໜຶ່ງ ນີ້ຄືຮີດຄອງປະເພນີຂອງພີ່ນ້ອງເຜົ່າມັງກອງ ທາງເມືອງເຊໂປນ ແຂວງສະຫວັນນະເຂດເນາະ. ບັງເອີນໄດ້ພົບພໍ້ເນາະພີ່ນ້ອງເນາະ. ໂອເຄ ເຮົາເດີນທາງອອກໄປ ນີ້ອອກຈາກງານລະປືບພີ່ນ້ອງ ເຮົາກໍເດີນທາງມາຮອດສາຍແມ່ນ້ຳເຊໂປນພີ່ນ້ອງ. ແມ່ນ້ຳເຊໂປນນີ້ໄຫຼມາແຕ່ຫວຽດເດ້ພີ່ນ້ອງເອີຍ ແລ້ວກໍໄຫຼສົມທົບສູ່ແມ່ນ້ຳເຊບັງຫຽງເນາະ ແລ້ວກໍຈາກເຊບັງຫຽງໄຫຼລົງສົມທົບພຸ້ນແຫຼະ ແມ່ນ້ຳໂຂງພຸ້ນແຫຼະພີ່ນ້ອງເນາະ. ເຮົາຊິໄປບ້ານແກ້ງກົກພີ່ນ້ອງ ເຮົາຢູ່ບ້ານແກ້ງກົກນອກ ແກ້ງກົກໃນເນາະ. ໄປ ລົງໄປບາດນີ້ພີ່ນ້ອງ. ໂອ້ ຊິບໍ່ຂັບລົດຍາກບໍ່ເນາະ. ໂຢໆໆໆ. ດຽວຊິລົງໄປຮອດພຸ້ນພີ່ນ້ອງ. ເພິ່ນຫາຢູ່ຫາກິນຕາມນີ້ແຫຼະພີ່ນ້ອງ. ດຽວເຮົາພາພີ່ນ້ອງໄປເລາະເບິ່ງກ່ອນ. ໂອ້ ນີ້ພີ່ນ້ອງເດີ ມີແມງໜ້ຽວເດີ ໜ້ຽວ ຫອຍ ກຸ້ງ. ໃສ່ນາງນ້ອຍເພິ່ນເດ້ ໄດ້ບໍ່ນາງນ້ອຍ? ແລ້ວກໍຫາກິນຕາມນ້ຳຫ້ວຍ ນ້ຳເຊພີ່ນ້ອງ. ໂອ້ ຜູ້ນີ້ໄດ້ຫຼາຍເນາະ ແມ່ເຖົ້າເພິ່ນໄດ້ຫຼາຍພີ່ນ້ອງ. ຫາຊ່ອນຕາມເຊນີ້ເນາະ? ບໍ່ ຕາມຫ້ວຍນ້ອຍ. ໂອ້ ຫ້ວຍນ້ອຍເນາະ. ໂດຍ. ຄັນເຊໃຫຍ່ນີ້ບໍ່ໄດ້ດອກເນາະ? ບໍ່ໄດ້ ມັນໃຫຍ່ ມັນໃຫຍ່ໂພດ. ດົນບໍ່ໄປຊ່ອນ? ດົນ ດົນເນາະ. ໄປແຕ່ 1 ໂມງ. ໂອ້ ນີ້ຈົນຈັກໂມງ? 3 ໂມງແລ້ວ 3 ໂມງ 4 ໂມງ. ກິນສ່ຳນີ້ແລ້ວຈັ່ງໄດ້. ກະຕ່າຂອງນາງນ້ອຍເພິ່ນພີ່ນ້ອງ ມີຫອຍ ມີປາຊິວ ມີກຸ້ງ. ພໍໄດ້ອ້ອມເນາະ. ພໍໄດ້ອ້ອມ ມີຜັກພ້ອມ ເກັບຜັກມາພ້ອມ. ເອົາຜັກອ້ອມໃສ່. ນີ້ແຫຼະພີ່ນ້ອງ ວິຖີຂອງຄົນແຄມນ້ຳເຊເນາະ. ໂດຍ. ຫາຢູ່ຫາກິນຕາມຫ້ວຍຕາມຮ່ອງ ແລ້ວລົງມາອາບນ້ຳຢູ່ເຊນີ້ພີ່ນ້ອງ ເຊໂປນເດີພີ່ນ້ອງເດີ ແມ່ນ້ຳສາຍເຊໂປນ. ພຸ້ນ ໄຫຼມາແຕ່ຫວຽດພຸ້ນລະພີ່ນ້ອງ ເຊໂປນ. ຜັກກະເຕັມ ກິນເລັກນ້ອຍ. ເມືອນີ້ແກງກິນເລີຍເນາະ. ໂດຍ. ໃສ່ຜັກໃສ່ ແມ່ເຖົ້າຢູ່ບ້ານໃດເກາະ? ເຮົານີ້ ໂດຍ. ບ້ານຕຳຫຼວງ. ໂອ້ ມາແຕ່ບ້ານຕຳຫຼວງພຸ້ນ. ໄປຊ່ອນນັ້ນ ໄປຢາມລູກ ລູກສາວມາເອົາຜົວ. ໂດຍ. ເອົາຜົວຢູ່ບ້ານໃດເກາະ? ບ້ານແກ້ງກົກ. ໂອ້ ມາແຕ່ບ້ານຕຳຫຼວງ ເມືອງນອງພີ່ນ້ອງ. ເມືອງນອງ. ໂດຍ ໂດຍ ໂດຍ. ອັນນີ້ແພຂ້າມເດີພີ່ນ້ອງ ແພຂ້າມໄປຝັ່ງນະ. ຄືບໍ່ມີຄົນໄປເນາະ ບໍ່ມີຄົນຂ້າມບໍ່? ຜູ້ດຽວເຮົານີ້ໄປສົ່ງຢູ່ບໍ່? ໄປສົ່ງເນາະ. ເທົ່າໃດໄປສົ່ງ? 10 ພັນ. ບັດຢາກມາເດ້ ເຈົ້າໄປຮັບບໍ່? ບໍ່ມີລົດ ບໍ່ມີລົດຫຼາຍເນາະ ຂ້າມໄປເນາະ. ເຮົາໄປບ້ານນັ້ນໄກບໍ່? ລົງໄປບ້ານສ້າງນ້ຳຊັ້ນນັ້ນໄກບໍ່? ແຕ່ບ້ານນີ້ໄປ ບໍ່ໄກປານໃດເນາະ. ບ້ານເຮົາໄປນຳບ້ານແກ້ງກົກເດ້ເນາະ. ແກ້ງກົກໃນບໍ່ເອີ້ນ? ໃນບໍ່ນອກ? ແກ້ງກົກເກົ່າເນາະ ວ່າຊັ້ນຊະ ມັນແກ້ງກົກເກົ່າ. ຄ່າລົດ 10,000 ກີບ ພີ່ນ້ອງ ຖ້າເຮົາຈະຂ້າມໄປຝັ່ງນັ້ນ. ກໍຢາກພາພີ່ນ້ອງໄປເບິ່ງໝູ່ບ້ານຝັ່ງນັ້ນຄືກັນ. ພີ່ນ້ອງ ຕອນນີ້ບ່າວຈ້ອຍຂ້າມມາຝັ່ງນີ້ແລ້ວພີ່ນ້ອງ. ຊິຂ້າມໄປໝູ່ບ້ານນີ້ ຊິຂຶ້ນໄປໝູ່ບ້ານນີ້ພີ່ນ້ອງ ເປັນໝູ່ບ້ານດັ້ງເດີມອີກໝູ່ບ້ານໜຶ່ງ ໝູ່ບ້ານເກົ່າແລ້ວ ຢູ່ແຕ່ດົນແລ້ວ. ຕອນນີ້ກໍຍ້າຍ ມີຄົນຍ້າຍມາບ້ານໃໝ່ແລ້ວພີ່ນ້ອງເນາະ. ດຽວເຮົາຊິໄປພາໄປເບິ່ງພີ່ນ້ອງ. ໂອ້ ທາງໝູ່ຄົນຫາກິນພີ່ນ້ອງ. ຂຶ້ນມາແປັບດຽວນີ້ກໍຮອດແລ້ວພີ່ນ້ອງ. ຕົ້ນເຂົ້າຫຼາຍເລີຍ. ດັ້ງເດີມສຸດໆເລີຍໝູ່ບ້ານນີ້ພີ່ນ້ອງ. ເບິ່ງເລົ້າເຂົ້າ ສຸດຍອດເລີຍ ຄວາມດັ້ງເດີມຂອງໝູ່ບ້ານນີ້. ມີແຕ່ເລົ້າເຂົ້າພີ່ນ້ອງ. ໃຫ້ພີ່ນ້ອງເບິ່ງເລົ້າເຂົ້າຂອງເຂົາເຈົ້າພີ່ນ້ອງ. ອໍ ໂຕ ດັ້ງເດີມສຸດໆເລີຍ. ກ່ອນຊິເຂົ້າໝູ່ບ້ານເພິ່ນ ເບິ່ງເລົ້າເຂົ້າຂອງເຜົ່າມັງກອງກ່ອນພີ່ນ້ອງ. ນີ້ຍັງເປັນເລົ້າເຂົ້າແບບດັ້ງເດີມເລີຍພີ່ນ້ອງເອີຍ. ຫາເບິ່ງໄດ້ຍາກເລີຍພີ່ນ້ອງ. ແບບນີ້ຍັງວ່າຍັງສານໃໝ່ລະ ໂຕນີ້ດັ້ງເດີມເລີຍພີ່ນ້ອງ. ມີອັນຜັກຢຽບຂຶ້ນຢຽບລົງຂ້າງໃນເດ້ພີ່ນ້ອງ. ງາມໆ ຄລາສສິກດັ້ງເດີມ. ນີ້ຄືໝູ່ບ້ານເຂົາເຈົ້າພີ່ນ້ອງ ມີແຕ່ຕົ້ນພ້າວເລີຍ. ກ່ອນຊິເຂົ້າໄປໝູ່ບ້ານເພິ່ນ ຖ່າຍຮູບເກັບໄວ້ກ່ອນພີ່ນ້ອງ. ຫາເບິ່ງໄດ້ຍາກໄດ໋ແຖວນີ້ເນາະ ເພື່ອບ່າວຈ້ອຍຊິໄດ້ມາໝູ່ບ້ານເພິ່ນພີ່ນ້ອງ. ນີ້ຄືໝູ່ບ້ານແກ້ງກົກໃນ ຫຼືໝູ່ບ້ານແກ້ງກົກເກົ່າພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ດັ້ງເດີມຂະໜາດພີ່ນ້ອງ. ແຜ່ນກ້ອງເພິ່ນ ດັ້ງເດີມ. ໂອ້ ມີໂຮງສອກໂຮງສີ ມີໄຟຟ້າຄັກແນ່ເດ້ພີ່ນ້ອງ. ໝູ່ບ້ານເກົ່າຢູ່ ແຕ່ມີໄຟຟົງໄຟຟ້າຮຽບຮ້ອຍ. ໂອ້ ໂຮງສີເພິ່ນກໍທັນສະໄໝຂະໜາດເນາະ. ແຖວນີ້ມີໂຮງສີ ມີເງິນມີຄຳແລ້ວພີ່ນ້ອງ. ລົດລາງເພິ່ນກໍພີ່ນ້ອງ ໂອ້ ຄັນບັກໃຫຍ່ ສະຕົງສະເຕີ ສອງສົກ ສີ່ສົກພຸ້ນແຕ່ງພີ່ນ້ອງ. ນີ້ ບັນທຸກກ້ວຍຂາຍພີ່ນ້ອງເອີຍ. ໂອ້ ເປັນຮ່ອງໝົດລະເສັ້ນທາງ. ບໍ່ເທົ່າໃດຫຼັງຄາເຮືອນພີ່ນ້ອງເອີຍ. ຢູ່ກະຕອບກະແຕບ ມີຈັກໂຮງສີເຕັມເຮືອນເຕັມຊານແລ້ວພີ່ນ້ອງ. ຮອດເສັ້ນທາງນີ້ແລ້ວເດ້ພີ່ນ້ອງ ບໍ່ຮູ້ວ່າໄກສ່ຳໃດ ເຮົາກໍບໍ່ໄດ້ໄປຈັກເທື່ອເສັ້ນນີ້ພີ່ນ້ອງ. ຄືວ່າໝູ່ບ້ານນີ້ໝົດເທົ່ານີ້ແຫຼະພີ່ນ້ອງ ບໍ່ໄດ້ຖາມເພິ່ນເນາະວ່າໄກສ່ຳໃດ. ເປັນບ້ານເພິ່ນແລ້ວພີ່ນ້ອງ ນ້ຳມັນເຮົາກໍບໍ່ໄດ້ໃສ່ຫຼາຍພີ່ນ້ອງ. ເອົາ ພີ່ນ້ອງເດີນທາງຕໍ່ກ່ອນເດີພີ່ນ້ອງເດີ. ພຸ້ນລະເສັ້ນທາງອັນນີ້ເຮົາກໍບໍ່ໄດ້ເຄີຍໄປດົນແລ້ວ ບໍ່ຮູ້ວ່າຊິໃກ້ຫຼືໄກສ່ຳໃດ ນ້ຳມັນກະປະຢັດນ້ຳມັນຢູ່ດອກພີ່ນ້ອງ. ໂອ້ ດຽວຊິຖາມເພິ່ນກ່ອນ ເຫັນລົດເພິ່ນມາພໍດີພີ່ນ້ອງ. ຖາມເພິ່ນກ່ອນ. ລົດມາແຕ່ແກ່ກ້ວຍເດ້ນີ້ພີ່ນ້ອງ. ບ່າວ ໄປບ້ານຫຍັງຕໍ່ໄປນີ້? ໄປ ໂອ້ຍ ໄກພຸ້ນນະ ບ້ານຊ້າງ. ໄກບໍ່? ໄກປະມານ 4 ກິໂລ. 4 ກິໂລ. ໂອ້ ໄກເດ້ 4 ກິໂລເນາະ. ນ້ຳມັນບໍ່ຫຼາຍນີ້ບໍ່ເປັນຕາໄປເນາະ ກັບຄືນເນາະ. ກໍເຄີຍໄປກໍບໍ່ໄກປານໃດ. ໂອ້ ໃກ້ຊິຮອດການຊຶມພຸ້ນແຫຼະ. ເອີ ກໍໄປນີ້ມີແຕ່ບ້ານດຽວແລ້ວຢູ່ຫັ້ນເນາະ. ແມ່ນແຫຼະ. ບໍ່ມີແລ້ວບ້ານແຖວໆນີ້ໃກ້ໆ ບໍ່ມີ. ບໍ່ມີເລີຍ. ໂອເຄ ເອົາ ຂອບໃຈ ຂອບໃຈ. ເພິ່ນມາແຕ່ໄຮ່ແຕ່ສວນ 4 ກິໂລພີ່ນ້ອງເອີຍ 4 ກິໂລອອກໄປພຸ້ນອີກ. ໂອ້ 4 ກິໂລນີ້ຈັກນາທີຂັບລົດນີ້ເນາະ. ເອົ້າ ກໍເຮັດໄດ້ວ່າກັບຄືນບໍ່ເນາະ ຫຼືໄປຕໍ່? ອີກຢ່າງມັນກໍຄ່ຳແລ້ວພີ່ນ້ອງ ກັບຄືນຈະດີກວ່າມັ້ງ ບໍ່ຈ່ອຍວ່າ. 4 ໂມງແລ້ວ ເຮົາໃຊ້ເວລາຢູ່ 4 ກິໂລ ທາງຍາກເນາະພີ່ນ້ອງເນາະ.